ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ EP ທີ 8. ສຳລັບ EP ນີ້ແມ່ນເຮົາຊິເຮັດ Model Calibration ເນາະ ກໍຄືເຮັດໃຫ້ແບບຈຳລອງຫັ້ນມັນມີຄວາມຖືກຕ້ອງຫຼາຍຂຶ້ນເນາະ. EP ແລ້ວນີ້ແມ່ນເຮົາເຮັດເລື່ອງ Simulation ເນາະ ເຮົາໄດ້ໄປແລ້ວ. ບາດນີ້ເຮົາຊິມາເຮັດໂຕ Calibration ເນາະ. ສຳລັບ Calibration ນີ້ເນາະ ເຮັດໃຫ້ແບບຈຳລອງມັນຖືກຕ້ອງຫຼາຍຂຶ້ນເນາະ. ໃນການເຮັດໃຫ້ແບບຈຳລອງມັນຖືກຕ້ອງຫຼາຍຂຶ້ນ ເຮົາຕ້ອງມີຕົວປຽບທຽບເນາະ. ຕົວປຽບທຽບກໍຄືເຮົາຕ້ອງເອົາປະລິມານນ້ຳໄຫຼຕົວຈິງເນາະ ຈາກສະຖານີທີ່ຢູ່ໃກ້ຄຽງບ່ອນພື້ນທີ່ສຶກສາເຮົາຫັ້ນ ມາເຂົ້າໃນແບບຈຳລອງເນາະ. ຄືໃນການສຶກສາຂອງພວກເຮົາໃນຄັ້ງນີ້ແມ່ນສຶກສາໃນຊ່ວງທີ່ພາຍຸເຂົ້າໃນຊ່ວງ 3 ມື້ເນາະ ກໍຄືວັນທີ 18 ຫາວັນທີ 20 ເດືອນ 7 ປີ 2018 ນັ້ນ. ສະນັ້ນເຮົາຕ້ອງໄດ້ໄປເອົາຂໍ້ມູນນ້ຳໄຫຼຢູ່ໃນຊ່ວງນັ້ນ ຢູ່ໃນສະຖານີນ້ຳໄຫຼນັ້ນ ເຂົ້າມາໃນແບບຈຳລອງເນາະ ເພື່ອມາປຽບທຽບກັບຂໍ້ມູນທີ່ໂປຣແກຣມວິເຄາະໃຫ້ຫັ້ນວ່າ ທັງສອງຂໍ້ມູນນີ້ເນາະ ມາປຽບທຽບໃສ່ກັບອັດຕາການໄຫຼຕົວຈິງແລ້ວ ມັນໃກ້ຄຽງກັນ. ຄັນຖ້າມັນໃກ້ຄຽງກັນ ນັ້ນສະແດງວ່າແບບຈຳລອງເຮົາມີຄວາມຖືກຕ້ອງ ສາມາດເອົາໄປໃຊ້ໄດ້ເນາະ. ຄັນຖ້າວ່າມັນອອກມາແລ້ວມັນຕ່າງກັນເນາະ ສະແດງວ່າເຮົາຕ້ອງໄດ້ໄປປັບຄ່າໃດຄ່າໜຶ່ງເນາະ ເຊັ່ນວ່າປັບກ່ຽວກັນກັບ Curve Number ຂອງແຕ່ລະ Sub Basin ໄປປັບອັນ Lag Time ຂອງແຕ່ລະຊ່ວງຂອງການໄຫຼຫັ້ນ ເພື່ອໃຫ້ເສັ້ນ Curve ທີ່ໂປຣແກຣມ Simulate ອອກມາຫັ້ນ ໃຫ້ມັນໄປລວງດຽວກັນກັບໂຕຂໍ້ມູນນ້ຳໄຫຼຕົວຈິງຫັ້ນເນາະ. ອັນນີ້ເຮົາເອີ້ນວ່າ Calibration. ສະນັ້ນ Calibration ມັນຕ້ອງໄດ້ເອົາ Parameter ຕ່າງໆເຂົ້າມາ ເພື່ອຊິມາເປັນຕົວຕັ້ງໃນການຄິດໄລ່ເນາະ. ສະນັ້ນ ຂັ້ນຕອນທຳອິດເນາະ ຂັ້ນຕອນທຳອິດ ໃຫ້ເຮົາໄປໂຕນີ້ Time Series Data Manager ເນາະ ເຂົ້າມານີ້ ແລ້ວກະເລືອກໂຕນີ້ເນາະ ເລືອກໂຕນີ້ໃຫ້ເປັນ Discharge Get ເນາະ ເປັນ Discharge ເປັນຂໍ້ມູນຂອງນ້ຳໄຫຼ ຂໍ້ມູນສະຖານີນ້ຳໄຫຼ ແລ້ວກະຄລິກ New ເຮົາເລືອກເປັນວ່າ Discharge ໃສ່ຊື່ເປັນ Discharge GAG 1 ເນາະ. ໂຕນີ້ເປັນ Flow Data Observe ເນາະ Observe Flow ຊະ ເຂົ້າໃຈງ່າຍ Observe Flow Data ເນາະ ແລ້ວກະ Create ເນາະ ແລ້ວຫຼັງຈາກນັ້ນເຮົາກະເຂົ້າມາເບິ່ງຢູ່ນີ້ Time Series ນີ້ເນາະ ມັນຈະເພີ່ມສະຖານີນ້ຳໄຫຼຂຶ້ນມາເນາະ ເພີ່ມສະຖານີນ້ຳໄຫຼຂຶ້ນມາ. ຫຼັງຈາກໃຫ້ເຮົານັ້ນ ໃຫ້ເຮົາຄລິກເນາະ ຄລິກເຂົ້າໄປ. ສະນັ້ນເຮົາຕ້ອງໄດ້ມາເລືອກຫົວໜ່ວຍກ່ອນ ຫົວໜ່ວຍຊິເປັນຫຍັງເນາະ ເຮົາເປັນ cubic meter per second ເນາະ ແລ້ວກະ time interval ນີ້ເຮົາຊິໃສ່ເປັນ 1 ຊົ່ວໂມງ ຄືກັນກັບຂໍ້ມູນປະລິມານນ້ຳຝົນທີ່ເຮົາໃສ່ໄປຊ່ວງ simulation ຫັ້ນເນາະ. ຫຼັງຈາກນັ້ນ ເຮົາກະມາເບິ່ງລາຍລະອຽດຍ່ອຍຂອງມັນເນາະ ເຮົາຕ້ອງໄດ້ມາໃສ່ເວລາເນາະ ເວລາຂອງເຮົາແມ່ນຢູ່ໃນຊ່ວງວັນທີ 18 ເດືອນ 7 ປີ 2018 ເວລາ 00 ໂມງ ຈົນໄປຮອດວັນທີ 20 ເດືອນ 8 2018 ເວລາ 23 ໂມງນະ ສິ້ນສຸດຢູ່ເວລາ 23 ໂມງ ເຊບເນາະ. ຫຼັງຈາກເຊບແລ້ວ ເຮົາມາເບິ່ງ table ໂຕນີ້ເນາະ ໃນ table ໂຕນີ້ ເຮົາຕ້ອງໄດ້ເອົາຂໍ້ມູນນ້ຳໄຫຼຕົວຈິງໃນຊ່ວງ 3 ວັນນັ້ນເຂົ້າມາໃສ່ເນາະ. ເຮົາຕ້ອງໄປເອົາຂໍ້ມູນມາໃສ່ນີ້ເນາະ ຂໍ້ມູນນ້ຳໄຫຼຕົວຈິງໃນຊ່ວງ 3 ວັນນັ້ນເນາະ ທີ່ຂ້າພະເຈົ້າໄດ້ກຽມໄວ້ຢູ່ໃນ Excel ນີ້. ໂຕນີ້ຢາກຢ້ຳວ່າເນາະ ຂໍ້ມູນໂຕນີ້ຢາກຢ້ຳວ່າ ຄັນຖ້າເຮົາຊິເອົາແບບຈຳລອງໄປອ້າງອີງໃນເຊີງວິຊາການເນາະ ເຮົາຕ້ອງໄດ້ເອົາຂໍ້ມູນນ້ຳໄຫຼຕົວຈິງຈາກສະຖານີຕົວຈິງ. ເ ຮົາຕ້ອງໄດ້ໄປຂໍຈາກກົມອຸຕຸນິຍົມ ແລະ ອຸທົກກະສາດ ກະຊວງສິ່ງແວດລ້ອມເນາະ ເພາະວ່າເຂົາເຈົ້າຊິເກັບເປັນຊ່ວງ ເປັນຊ່ວງ ເປັນລາຍຊົ່ວໂມງຢູ່ໃນແຕ່ລະສະຖານີນັ້ນ. ສະນັ້ນ ເຮົາຕ້ອງໄດ້ເອົາຂໍ້ມູນຕົວຈິງຈາກເຂົາເຈົ້າມາໃຊ້ ໂມເດວມັນຈຶ່ງຈະມີຄວາມເຊື່ອຖືໄດ້ເນາະ. ຄືໂຕນີ້ແມ່ນຂ້າພະເຈົ້າກະໄດ້ເອົາຕົວເລກຊ່ວງນັ້ນ ຊ່ວງນ້ຳໄຫຼຂາວໆໂຕນັ້ນມາໃສ່ເນາະ ເພື່ອໃຫ້ເຮົາໄດ້ສຶກສາຮຽນຮູ້. ແຕ່ສຳລັບຜູ້ທີ່ຈະໄປສຶກສາແທ້ໆ ຕ້ອງໄດ້ເອົາຂໍ້ມູນຈາກກົມອຸຕຸນິຍົມເຂົ້າມາໃສ່ເນາະ. ເຮົາກະກັອບປີ້ ກັອບປີ້ ຫຼັງຈາກນັ້ນເຮົາກະມາເພສໃສ່ຢູ່ໃນເທເບິ້ນຂອງໂຕນີ້ ຕຶບ ນະ ໂອເຄ ເຊບ ແລ້ວເຮົາກະມາເບິ່ງກຣາຟນີ້ເນາະ. ອັນນີ້ຄືກຣາຟຂອງນ້ຳໄຫຼເນາະ ຂໍ້ມູນນ້ຳໄຫຼຕົວຈິງ. ໂອເຄ ຕໍ່ໄປໃຫ້ເຮົາມາລິ້ງສິ່ງນີ້ເນາະ ໃສ່ກັນກັບໂຕຂໍ້ມູນອອບເຊີບເນາະ ເຂົ້ານີ້ ແລ້ວກະກົດ discharge gauge ນີ້ເນາະ ກະຄືສະຖານີນ້ຳໄຫຼນີ້ເນາະ ແລ້ວກະສິ່ງໜຶ່ງ ແລ້ວກະຊັບເບຊິນໜຶ່ງ ເຮົາກະຕ້ອງໄດ້ມາລິ້ງທຸກໆຄອມໂພເນັນໃສ່ເນາະ ແລ້ວກະ R1 ລິ້ງໃສ່ເນາະ ລິ້ງໃສ່ກັນກັບສະຖານີນ້ຳໄຫຼນີ້ ຊັບເບຊິນ 2 ຊັບເບຊິນຈັງຊັນ ມາລິ້ງໃສ່ ແລ້ວກະຊັບເບຊິນ 3 ມາລິ້ງໃສ່ ໂອເຄ ແລ້ວກະເຊບ. ຫຼັງຈາກນັ້ນ ເມື່ອລິ້ງໃສ່ແລ້ວ ມາເບິ່ງໂຕນີ້ເນາະ ໂຕນີ້ໃຫ້ເຮົາເລືອກເອົາພຸດເປັນອໍ ແລ້ວກະເມັດ ກະເມັດໜຶ່ງຫັ້ນແຫຼະເນາະ ທີ່ເຮົາຕັ້ງໄວ້ ແລ້ວກະວັນທີ 18 ຈຸລາຍ 2018 ເວລາເລີ່ມ 00 ເອັນເດດກະວັນທີ 20 ຈຸລາຍ 2018 ວັນທີ 23 ໂມງ 1 ຊົ່ວໂມງເນາະ. ເຊີດໂຕນີ້ມັນຈະມີຢູ່ສາມວິທີເນາະ ເປັນວິທີ difference evolution ແລ້ວກະ simplex ແລ້ວກະ univariate. ເຮົາອາດຈະໄປລອງໆແຕ່ລະວິທີການກະໄດ້ເນາະ ແຕ່ວ່າ simplex ນີ້ຈະເປັນວິທີທີ່ງ່າຍ ແລະກະໄວເນາະ ໃນການປະມວນຜົນ ແລະມັນກະສອດຄ່ອງເນາະ ສອດຄ່ອງກັບເປົ້າໝາຍທີ່ເຮົາເຮັດຢູ່ເນາະ. ເຮົາຈະເລືອກເປັນ simplex ແລ້ວກະຄ່າມັນກະກຳນົດໂອໂຕ້ໃຫ້ເຮົາ ເຮົາກະເອົາຕາມນີ້ເນາະ. ແລ້ວກະອອບເຈັກຕິບໃນການ ເປົ້າໝາຍໃນການເຮັດຄາລິເບຣດເນາະ ຖ້າເຮົາເລືອກ ເຮົາຈະເລືອກໂຕນີ້ ມັນຈະມີມິນິໄມກັບແມັກຊິໄມ ເຮົາຈະເລືອກເປັນມິນິໄມເນາະ. ໂລເຄຊັນນີ້ເຮົາຈະເລືອກເປັນຊິງ ທາມຊີຣີກະເປັນດິສຊາຈ. ສະເຕຕິສຕິກໃນການວິເຄາະມີຫຼາຍສະເຕຕິສຕິກ ມີຫຼາຍວິທີເນາະ. ອາດຈະໄປເລືອກເບິ່ງແຕ່ລະວິທີທີ່ມັນເໝາະສົມກັບເປົ້າໝາຍຂອງເຮົາເນາະ. ແຕ່ສຳລັບຂ້າພະເຈົ້າໃນການຈຳລອງໃນຄັ້ງນີ້ຈະເລືອກເປັນພີກເວກ RMSE ເປັນວິທີການສະຖິຕິ ຕິກໂຕນີ້ເນາະ. ທຸກໆວິທີການມັນຈະມີສົມຜົນທີ່ເຂົາເຈົ້າຄິດຄົ້ນຂຶ້ນມາແລ້ວເນາະ. ເຮົາອາດຈະໄປຄົ້ນຄວ້າເບິ່ງແຕ່ລະວິທີວ່າເຂົາຈະໃຊ້ສົມຜົນແນວໃດເນາະ. ອາດຈະໄປເສີດຢູ່ໃນຄູ່ມືຂອງເຮັກຣັສຫັ້ນກະໄດ້ ຫຼື HEC-HMS ຫັ້ນກະໄດ້ເນາະ. ດາຕ້າທຣານສຟອມນີ້ກະໂນ ແຕ່ເຮົາມາສະຕາດທາມນີ້ ສະຕາດເດດກະ 18 ຈຸລາຍ 2018 ເວລາ 00 ເອັນເດດວັນທີ 20 ຈຸລາຍ 2018 ເວລາ 23 ເຊບເນາະ. ທີນີ້ ຂັ້ນຕອນຕໍ່ໄປເນາະ ເຮົາຕ້ອງໄດ້ມາເພີ່ມເນາະ ເພີ່ມພາຣາມິເຕີກ່ອນເນາະ. ຢ່າງຂີ້ລ້າຍ ຕ້ອງສອງພາຣາມິເຕີ. ພາຣາມິເຕີ ຕົວທີໜຶ່ງນີ້ເຮົາຊິເອົາ sub basin ເອົາ all sub basin ບໍ່? ເອົາ sub basin ໜຶ່ງຊະ sub basin ໜຶ່ງ ແລ້ວກະເລືອກເປັນ SS curve number ເນາະ ແລ້ວກະເພີ່ມອີກ ພາຣາມິເຕີທີສອງ ອາດຈະເອົາ R1 ເລືອກເປັນ lag ເຮົາຊິເພີ່ມໃຫ້ມັນເປັນຫ້າຫົກພາຣາມິເຕີກະໄດ້ເນາະ ຄວາມຖືກຕ້ອງ ເວລາເຮົາໄປປັບຄ່າຕ່າງໆ ມັນຈັ່ງຊິມີຫຼາຍທາງເລືອກໃຫ້ປັບເນາະ. ແຕ່ໂຕນີ້ຊິລອງເອົາສອງພາຣາມິເຕີ ແລ້ວລອງຣັນລົງເບິ່ງກ່ອນວ່າມັນຊິໄດ້ບໍ່ເນາະ. ຫຼັງຈາກນັ້ນເຮົາກໍຄລິກຣັນ. ອາດຈະໃຊ້ເວລາໜ້ອຍໜຶ່ງເນາະ. ໂອເຄ ໄດ້ລະ ກົດເຊບເນາະ. ຫຼັງຈາກນັ້ນເຮົາກໍມາເບິ່ງຜົນໄດ້ຮັບເນາະ ຜົນໄດ້ຮັບຂອງການ calibration ເນາະ ຈະມີ option ໃຫ້ເຮົາເລືອກຫຼາຍໆ option ເນາະ observe data ນີ້ ແລ້ວກໍຈະມີພາຣາມິເຕີທີ່ເຮົາໃສ່ໄປເມື່ອກີ້ນີ້ ແລ້ວເຮົາຈະມາເບິ່ງໂຕນີ້ ເບິ່ງສິ່ງນີ້ ແລ້ວກໍເບິ່ງກຣາຟໂຕນີ້. ເຮົາໜ້າຈະຕື່ມຊ່ອງເວລາຜິດ ເພາະວ່າຊ່ວງນີ້ມັນວ່າງຫຼາຍເນາະ. ເຮົາກັບໄປເບິ່ງຊ່ອງ ກັບໄປເບິ່ງເວລາກ່ອນ. Spread table ໂອເຄ ຖືກແລ້ວໂຕນີ້. Chart ເຮົາມາເບິ່ງ compute ແນ່ເນາະ ເຮົາໃສ່ເປັນວັນທີ 10 ໂຕນີ້ ທຳມະດາມັນຕ້ອງວັນທີ 18 ເນາະ 18 ໂອເຄ ນີ້ 18 ເຮົາເຮັດຜິດໂຕນີ້ ໂອເຄ ນີ້ຄລິກລະ ໂອເຄ ເອົາໃໝ່ ຣັນໃໝ່ເນາະ ຕຶບ. ໂອເຄ ແລ້ວກໍມາເບິ່ງ result ມາເບິ່ງສິ່ງ ເບິ່ງກຣາຟໂຕນີ້ ນີ້ໄດ້ລະເນາະ ໂອເຄ ເຮົາຢາກເບິ່ງລະຫວ່າງໂຕແບບຈຳລອງປະເມີນປຽບທຽບໃສ່ກັນກັບ observe ຂໍ້ມູນ observe ເນາະ ໂຕໃດບໍ່ກ່ຽວເຮົາກໍເອົາອອກກ່ອນເພື່ອໃຫ້ມັນເບິ່ງງ່າຍ. ໂອເຄ ໂອເຄ ຂໍ້ມູນ observe ນີ້ໃສ່ເປັນສີດຳ ແລ້ວຂໍ້ມູນ simulate ຂໍ້ມູນໂປຣແກຣມ simulate ມັນຈະໃສ່ສີຟ້າເນາະ ເພື່ອໃຫ້ມັນເບິ່ງງ່າຍ. ໂອເຄ ເດ້ເນາະ ກຣາຟ ກຣາຟສີຟ້ານີ້ແມ່ນ simulate ເນາະ ໂປຣແກຣມ simulate ໃຫ້ ແລະ ກຣາຟໂຕສີດຳນີ້ແມ່ນຂໍ້ມູນ observe ຈາກສະຖານີຕົວຈິງເນາະ ກໍຄ້າຍໆ ຖືວ່າໄປນຳກັນ ຖືວ່າໄປນຳກັນໄດ້ເນາະ ແຕ່ວ່າເຮົາຕ້ອງມາເບິ່ງຄ່າມາດຕະຖານກ່ອນວ່າ ມັນມີຄວາມຖືກຕ້ອງແທ້ບໍ່ເນາະ. ຄ່າມາດຕະຖານມັນ ເຮົາມາເບິ່ງໂຕນີ້ ໂຕນີ້ເນາະ ເຮົາມາເບິ່ງຄ່າ NSE ມັນນີ້ເນາະ ຄັນຖ້າວ່າມັນເກີນ 0.65 ຖືວ່າແບບຈຳລອງ ຖືວ່າຈຳລອງມາໄດ້ດີເນາະ ແຕ່ວ່າຂອງເຮົານີ້ມັນຢູ່ 0.90 ຖືວ່າຈະເກີນ 0.65 ກໍຖືວ່າໃຊ້ໄດ້ດີເນາະ ໂປຣແກຣມ. ແລ້ວກໍຄ່າ bias ຄ່າຄວາມຜິດດ່ຽງມັນຕ້ອງເກີນຢູ່ 10 ເປີເຊັນເນາະ ອັນນີ້ກໍຖືວ່າ 10.74 ເປີເຊັນ ກໍຖືວ່າແບບຈຳລອງຖືວ່າເໝາະສົມເນາະ ເອົາໄປໃຊ້ໄດ້ເນາະ. ອັນນີ້ແມ່ນຊ່ວງທີ່ມັນພີກສຸດໆ ແມ່ນ 535 ແລ້ວກະຊ່ວງທີ່ມັນ ແລ້ວກະອັດຕານ້ຳ ໄຫຼເຂົ້າທັງໝົດແມ່ນ 24,000 ແມັດກ້ອນເນາະ ໃນຊ່ວງວັນທີ 18 23 ໂມງເນາະ. ໂອເຄ ຖືວ່າແບບຈຳລອງໃຊ້ໄດ້ດີເນາະ ເຮົາມາເຮັດຄາລິເບຣດແລ້ວ ຖືວ່າໂປຣແກຣມກະໄດ້ມາດຕະຖານ ຄ່າ NSC ກະເກີນ 0.60 ເນາະ ຄ່າ R ໂອ້ ຍັງເຫຼືອຄ່າ R ກຳລັງສອງເນາະ ຄ່າ R ກຳລັງສອງນີ້ເຮົາຕ້ອງໄດ້ກັອບປີ້ເນາະ ກັອບປີ້ຕົວ time series ຕົວນີ້ເນາະ ກັອບປີ້ຕົວນີ້ ກັອບປີ້ຕົວທີ່ແບບຈຳລອງມັນຊິມູເລດກັບຂໍ້ມູນ observe ຕົວຈິງ ເຂົ້າໄປໃນ Excel ເນາະ ກັອບປີ້ ເຂົ້າໄປໃນ Excel ນະ ເພື່ອເຮົາຊິຫາຄ່າຄວາມສອດຄ່ອງກັນ. ແລະ ຫຼັງຈາກນັ້ນເຮົາກໍສະແດງຄ່າຄວາມສອດຄ່ອງເນາະ ຄ່າ R ກຳລັງສອງຫັ້ນແຫຼະເນາະ. ຢູ່ໃນ Excel ມັນຊິມີຄຳສັ່ງຕົວນີ້ເນາະ correlation ນີ້ນະ ຄ່າຄວາມສອດຄ່ອງຂອງຂໍ້ມູນວ່າມັນຖືກແທ້ບໍ່ເນາະ ຫຼືວ່າ R ກຳລັງສອງນີ້ນະ ເຮົາກໍຕີເຂົ້າໄປເລີຍເນາະ. ຕົວນີ້ແມ່ນມັນອອກຢູ່ 0.99 ເນາະ ຄ່າມາດຕະຖານຂອງແບບຈຳລອງ ຄັນຖ້າມັນເກີນ 0.60 ຖືວ່າແບບຈຳລອງໃຊ້ໄດ້ດີເນາະ. ອັນນີ້ມັນ 0.99 ຖືວ່າຂໍ້ມູນເຮົາປະເມີນອອກມາໄດ້ດີເນາະ ໄດ້ດີຫຼາຍ ເປັນທີ່ໜ້າພໍໃຈຫຼາຍເນາະ. ໂອເຄ ກະຖືວ່າເອົາໄປໃຊ້ໄດ້ເນາະ ເຮົາຄາລິເບຣດແລ້ວ ຖືວ່າເອົາໄປໃຊ້ໄດ້ ຫຼືວ່າເຮົາຢາກເອົາຂໍ້ມູນຕົວນີ້ໄປເຮັດບົດຣີພອດສຳລັບການເຮັດຄາລິເບຣຊັນນະ ກໍຄືເກົ່າເນາະ ເຂົ້າມາກົດຣີພອດນີ້ກໍສະແຕນດາດຣີພອດ ແລ້ວກໍຄລິກເອົາເນາະ ຕົວຄາລິເບຣຊັນນີ້ ກໍສາມາດເຈເນີເຣດຣີພອດໄດ້ເນາະ. ອັນນີ້ຖືວ່າສຳເລັດການເຮັດຄາລິເບຣຊັນເນາະ. ຄັນຖ້າວ່າກໍລະນີທີ່ຄ່າພວກນີ້ມັນຫຼຸດມາດຕະຖານນະເນາະ ຫຼຸດ 0.60 ຫຼຸດ 10 ເປີເຊັນ ຈັ່ງຊີ້ນະ ຫຼື R ກຳລັງສອງໃຫ້ມັນຫຼຸດຊີ້ ວິທີການເຮົາກໍຕ້ອງໄດ້ໄປປັບຄ່າພາຣາມິເຕີມັນ ປັບຄ່າພາຣາມິເຕີພວກນີ້ ປັບຂຶ້ນເທື່ອລະ 10 ເປີເຊັນ ຫຼື 15 ເປີເຊັນ ປັບລົງເທື່ອລະ 10 ເປີເຊັນ ຫຼື 15 ເປີເຊັນ ຫຍັງຕ່າງໆ ເພື່ອໃຫ້ແບບຈຳລອງມັນອອກມາ ເສັ້ນກຣາຟມັນອອກມາໃກ້ຄຽງເນາະ. ເພາະວ່າບາງຄັ້ງເສັ້ນນ້ຳນີ້ມັນຈະຫຼຸດ ຫຼື ລື່ນ ຈະບໍ່ໄປທາງດຽວກັນກັບເສັ້ນໂຕຊິມູເລດນີ້ເນາະ ລະພວກ R ກຳລັງສອງ ຫຼື ຄ່າ NSE ແມ່ນຫຍັງຕ່າງໆ ມັນຈະບໍ່ໄດ້ມາດຕະຖານ. ສະນັ້ນເຮົາຕ້ອງໄດ້ມາແອັດຈັສ ແອັດຈັສກໍຄືປັບຄ່າເຄີບນຳເບີ ປັບຄ່າແລັກທາມຫຍັງຕ່າງໆ ໃຫ້ມັນມີຄວາມເໝາະສົມ ເພື່ອໃຫ້ເສັ້ນສະແດງສອງເສັ້ນກຣາຟນີ້ມັນໄປນຳກັນ ແລ້ວກະຄ່າ NSE ຄ່າໄບອັສ ຄ່າ R ກຳລັງສອງ ໃຫ້ມັນໄດ້ມາດຕະຖານເນາະ. ອັນນີ້ແມ່ນການຄາລິເບຣຊັນແບບຈຳລອງເນາະ. ສະນັ້ນ ຕໍ່ໄປເຮົາຊິເຮັດວາລິເດຊັນໂມເດວນີ້ເນາະ ຫຼືວ່າຄັນຖ້າເຮົາບໍ່ຢາກເຮັດວາລິເດດກໍບໍ່ເປັນຫຍັງ ຖືວ່າຄາລິເບຣຊັນນີ້ກໍຖືວ່າໄດ້ລະ ສາມາດເອົາຄ່າທີ່ໄດ້ນີ້ເນາະ ໄປເຂົ້າໃນແບບຈຳລອງເຮກຣັສໄດ້ລະເນາະ ໃນການປະເມີນຫາພື້ນທີ່ນ້ຳຖ້ວມ ແລ້ວກະຄວາມໄວຂອງນ້ຳຖ້ວມ ແລ້ວກະຄວາມສູງຂອງນ້ຳຖ້ວມຫຍັງຕ່າງໆໄດ້ລະເນາະ. ຖືວ່າວາລິເດຊັນບໍ່ເຮັດກໍໄດ້ ຫຼືວ່າເຮົາຢາກໄປເຮັດວາລິເດຊັນກໍໄດ້ຄືກັນ. ສຳລັບ EP ຕໍ່ໄປເຮົາຊິເຮັດເລື່ອງວາລິເດຊັນນຳກັນລອງເບິ່ງເນາະ. ສຳລັບ EP ນີ້ຖືວ່າຈົບສ່ຳນີ້ ຖ້າຕິດຕາມ EP ຕໍ່ໄປໃນການເຮັດວາລິເດຊັນ.